ເປັນວັນທີ 2 ເດືອນ 9 ກໍຖືວ່າລະດັບນ້ຳກໍຫຼຸດລົງຈາກເມື່ອວານນີ້ກະໜ້ອຍໜຶ່ງເນາະ ກໍຖືວ່າຍັງເດີນທາງໄປມາຍັງບໍ່ໄດ້ຢູ່ ອອກສູ່ເສັ້ນທາງໃຫຍ່ກໍຍັງແມ່ນຍັງໄດ້ຂຶ້ນເຮືອເນາະ. ອາຫານການກິນກໍຂາດໆເຂີນໆແລ້ວເພິ່ນວ່າ ແລ້ວກໍນ້ຳດື່ມຄືກັນ ເພາະວ່າລົດເພິ່ນເຂົ້າມາສົ່ງບໍ່ໄດ້ເນາະ. ທີ່ຕ້ອງການກໍແມ່ນນ້ຳດື່ມ ນ້ຳຫຼາຍແຕ່ດື່ມບໍ່ໄດ້ເພິ່ນວ່າ ຢາກໄດ້ນ້ຳດື່ມ. ກໍມື້ນີ້ທາງຮ້ານ ຊິນໂມບາຍເຮົາກໍມີນ້ຳດື່ມມາອຸປະຖຳນຳເນາະ ແບ່ງປັນຊ່ວຍໆກັນ. ຕຸກ ທ່ານຊົງວິໄລ ສຸລິຍາ ຮ້ານຊິນໂມບາຍ ໂຮງງານດິນບລັອກ ບ້ານໂພນຄຳ ເພິ່ນອຸປະຖຳ100 ໃຫ້ບ້ານໂພນແສດ ແລ້ວກໍຍັງບໍ່ພໍ ກໍຍັງພໍໄດ້ແກ້ໄຂແດ່ ເພາະວ່ານ້ຳຖ້ວມປະມານ8 ມື້ລະ ຕັດຂາດເສັ້ນທາງ8 ມື້ແລ້ວ ນ້ຳເຂົ້າ ລົດເຂົ້າບໍ່ໄດ້ ກໍພໍທຸເລົາ ຍັງພໍທຸເລົາ ບ້ານໂພນແສດ ລົງມື້ນີ້ກໍປະມານ10 15 ເຊັນ ນ້ຳລົງ ຖືວ່າແຫ້ງວິດແລ້ວ.